ນ້ອງພອນເອື້ອຍໃພ້ຂອງຕຸ່ນເອ ອັບເດດລ່າສຸດ ຖ່າຍຄລິບພາຍໃນບ້ານຫຼັງໃໝ່ ວ່າມີຄວາມຄືບໜ້າເປັນຈັ່ງໃດແລ້ວ. ຄວາມຈິງໜ້າຈະຢູ່ໄດ້ແລ້ວແຫຼະ, ແຕ່ວ່າທາງຜູ້ຊ່ວຍເຫຼືອຢາກໃຫ້ຕິດກະເບື້ອງ ຫຼືວ່າປູຕາກະໂລ້, ຕອນນີ້ເກືອບແລ້ວ, ເກືອບ 100%. ສະບາຍດີ FC ແຟນຄລັບ ຕອນເຊົ້າໆ ມາພົບມາພໍ້ກັນ, ຫ່າງຫາຍໄປຫຼາຍມື້ຫຼາຍວັນ, ຫຼາຍຄົນກະຢາກຈະຮູ້ເລື່ອງລາວຂໍ້ມູນຂ່າວສານຂອງສອງຄອບຄົວທີ່ຍັງຕິດຖ້ຳຢູ່ ທ່ານຜູ້ຊົມ. ຂາດເສົາຫຼັກຄອບຄົວ, ທັງລູກທັງເມຍ ເຂົາເຈົ້າຈະພາກັນຢູ່, ຈະພາກັນກິນ, ຈະພາກັນເອົາຊີວິດລອດໄດ້ຈັ່ງໃດ? ຫຼາຍຄົນກະສົງໄສ ແລະ ກະຕັ້ງຄຳຖາມ. ຄລິບນີ້ກະພາທ່ານຜູ້ຊົມມາຕິດຕາມເບິ່ງ ເປັນເວລາ 1 ເດືອນກວ່າ ຈະເຂົ້າ 2 ເດືອນແລ້ວເນາະ. ສຳລັບໂຕນ້ອງພອນ ພີ່ສະໃພ້ຂອງຕຸ່ນເອ ກະຄ່ອນຂ້າງວ່າໂຊກດີແດ່ຈັກໜ້ອຍໜຶ່ງ ເພາະວ່າເປັນຄົນຢູ່ທີ່ພື້ນທີ່, ຫຼາຍຄົນກະໃຫ້ຄວາມຊ່ວຍເຫຼືອ, ເຊິ່ງແຕກຕ່າງຈາກນ້ອງປິນ, ນ້ອງປິນເປັນຄົນຢູ່ຕ່າງຈັງຫວັດຕ່າງແຂວງ, ຫ່າງຈາກຈຸດເກີດເຫດ 300-400 ກິໂລ. ຕັ້ງແຕ່ລາວກັບໄປຮອດເຮືອນກໍບໍ່ມີຜູ້ໃດໄປເຮັດຄລິບອ່ານຂ່າວ ແລະ ການເຄື່ອນໄຫວຂອງນ້ອງປິນກໍບໍ່ເຫັນມີການເຄື່ອນໄຫວໃດໆຢູ່ທາງເພຈຂອງເພິ່ນ. ເຮົາກໍເລີຍບໍ່ຮູ້ຈັກຊິນຳຫາຂໍ້ມູນເອົາມາບອກກ່າວປ່າວປະກາດໃຫ້ FC ແຟນຄລັບ ຜູ້ທີ່ເປັນຫ່ວງເປັນໃຍໄດ້ເຫັນແຕ່ຢ່າງໃດ. ແຕ່ວ່າບໍ່ເປັນຫຍັງທ່ານຜູ້ຊົມ, ຢ່າງໜ້ອຍໆກໍມີນ້ອງພອນທີ່ມີການເຄື່ອນໄຫວເປັນປະຈຳ, ຄົນທີ່ຊ່ວຍເຫຼືອກໍໂທເຊັກງານເປັນປະຈຳ ເປັນປະຈຳ. ທີແລກຂ້ອຍກໍຄິດວ່າເຂົາເຈົ້າຈະບໍ່ຕິດກະເບື້ອງ, ເຂົາເຈົ້າຈະບໍ່ປູຕາກະໂລ້, ຄິດວ່າເຮັດແລ້ວ ແລ້ວກະແບບຊັ້ນ ແລ້ວກະຊິມອບໃຫ້ນ້ອງພອນຢູ່ເນາະ. ແຕ່ວ່າຍັງບໍ່ຈົບ, ຜູ້ຊ່ວຍເຫຼືອເພິ່ນກໍຢາກຊ່ວຍແບບໃຫ້ມັນສຸດຄວາມສາມາດ, ຫ້ອງນ້ຳກໍກຳລັງເຮັດ, ແຕ່ວ່າຕິດໜ້ອຍໜຶ່ງ ຄືມີບັນຫາເລື່ອງຜູ້ຈະມາຊ່ວຍເຫຼືອນັ້ນ ເຂົາເຈົ້າຂໍເລື່ອນໄປກ່ອນ. ແຕ່ສຳລັບປູກະເບື້ອງພາຍໃນນະ ປູລຽບຮ້ອຍແລ້ວ, ມື້ວານນີ້ນະ ໜ້າຈະປະມານ 99% ແລ້ວແຫຼະເນາະ, ມື້ນີ້ໜ້າຈະແລ້ວເປັນ 100 ແລ້ວແຫຼະ. ແລ້ວໄປເບິ່ງຄລິບວິນາທີທີ່ນ້ອງພອນລາວຖ່າຍຄລິບວິດີໂອດ້ວຍຕົນເອງ ວ່າພາບຈະຊັດເຈນ, ຈະເຫັນມຸມ ເຫັນລາຍລະອຽດພາຍໃນບ້ານຫຼາຍໜ້ອຍສ່ຳໃດທ່ານຜູ້ຊົມ. ດຽວຈະໃຫ້ທຸກຄົນໄປຊົມຄລິບນີ້ນຳກັນເລີຍ, ທຸກຄົນໄປຊົມເລີຍ. ຄວາມຈິງ. Đồng Nai bao nhiêu? Đồng Nai con được cưới. ຕ້ອງຂໍຄລິບນີ້ຈາກນ້ອງພອນ ແລ້ວກະບ່າວຍາວເນາະ ເພາະວ່າບ່າວຍາວ ໜ້າຈະເປັນບ່າວຍາວເປັນຜູ້ໂທຫາ ໂທໄປທາງວິດີໂອຄໍນະ ໄປຖາມຄວາມຄືບໜ້າ. ຫຼັງຈາກນັ້ນນ້ອງພອນກໍໜ້າຈະເປີດກ້ອງຫຼັງ ແລ້ວກະເດີນຍ່າງຊົມອ້ອມບ້ານໃຫ້ທຸກຄົນໄດ້ເຫັນນຳກັນ. ອັນນີ້ຄືຄວາມຄືບໜ້າ. ທີແລກຂ້ອຍກໍຄິດວ່າຫ້ອງທາງຫຼັງນັ້ນຈະເປັນຫ້ອງຄົວເນາະ ຈະເປັນຫ້ອງຄົວ ແຕ່ມາເບິ່ງແລ້ວ ເປັນຫ້ອງນອນ ຫຼື ເປັນຫ້ອງຄົວທ່ານຜູ້ຊົມ? ຄັນວ່າຫ້ອງນອນກໍບໍ່ໜ້າຈະໃສ່ປະຕູໜ້າຕ່າງສອງຝັ່ງເນາະ ໜ້າຈະເປັນຫ້ອງຄົວຫັ້ນແຫຼະ. ແຕ່ຄັນຖ້າໂຕໃນບ້ານ ຄັນຖ້າກໍລະນີວ່າຂັ້ນຫ້ອງນອນອີກຫ້ອງໜຶ່ງ ກໍຈະມີຫ້ອງຮັບແຂກນ້ອຍໆ ປະມານ 4 ຄູນ 5 ແມັດ ຫຼືວ່າ 5 ຄູນ 6 ແມັດນີ້ແຫຼະ ສ່ຳກັບຫ້ອງແຖວຫ້ອງໜຶ່ງທ່ານຜູ້ຊົມ. ກໍພໍດີຢູ່ໄດ້ແຫຼະ ສຳລັບຄົນຢູ່ບ້ານນອກຄອກນານະ ຄົນສາມຄົນນີ້ຢູ່ໄດ້. ລູກຕອນຍັງນ້ອຍກໍນອນຢູ່ນຳແມ່ທາງໃນ ລູກໃຫຍ່ມາກໍນອນຢູ່ຫ້ອງຮັບແຂກຫັ້ນ. ຊ່ວງນີ້ລູກຍັງນ້ອຍກໍພາກັນນອນໃນ ແລ້ວກໍຄັນແຂກຄົນມາກໍສາມາດມານັ່ງຫຼິ້ນຢູ່ທາງຫ້ອງຮັບແຂກນັ້ນໄດ້ເນາະ. ສຳລັບຄົນຢູ່ບ້ານນອກຄອກນາລະ ສ່ຳນີ້ກໍຖືວ່າດີຫຼາຍພໍສົມຄວນແລ້ວແຫຼະທ່ານຜູ້ຊົມ. ແຕ່ວ່າຢ່າງໃດກໍຕາມ ຫ້ອງນ້ຳສຳພັດວ່າຢູ່ທາງດ້ານນອກ. ຄັນຖ້າຫາກວ່າຈະເຂົ້າຫ້ອງນ້ຳ ຕ້ອງໄດ້ເດີນອອກມາເດິກໆດື່ນໆເຂົ້າຫ້ອງນ້ຳ. ທີແລກຂ້ອຍກໍຄິດວ່າຫ້ອງນ້ຳກັບຫ້ອງຄົວຈະຢູ່ທາງດ້ານຫຼັງນັ້ນ ແລ້ວມັນກໍບໍ່ແມ່ນ. ແຕ່ວ່າຄົນທ້ອງຖິ່ນແຖວບ້ານນອກເຂົາເຈົ້າເຮັດແບບນີ້ ສ່ວນໃຫຍ່ເຮັດແບບນີ້ ເພາະວ່າເຮືອນຂອງເຂົາເປັນເຮືອນປົກກະຕິ ເຂົາປຸກສ້າງມາກ່ອນແລ້ວ ແລ້ວຫ້ອງນ້ຳມາຕາມຫຼັງ. ສ່ວນໃຫຍ່ແລ້ວຈະເຮັດຫ້ອງນ້ຳແຍກອອກຈາກເຮືອນໃຫຍ່ ເປັນເລື່ອງທຳມະດາຂອງຄົນຊຸມຊົນແຖວບ້ານນອກຢູ່ໃນ ສປປ ລາວ ຢູ່ແລ້ວເນາະ. ອັນນີ້ຄືການເຄື່ອນໄຫວລ່າສຸດ ເຖິງແມ່ນວ່າຜົວບໍ່ກັບມາແລ້ວ ເຖິງແມ່ນວ່ານ້ອງຊາຍຜົວກະຂ້າມມາຝັ່ງໄທ ບໍ່ໄດ້ມາດູແລແລ້ວ ກະຍັງມີອ້ອມກອດອອນລາຍ ມີພໍ່ໆແມ່ໆທັງຝັ່ງລາວຝັ່ງໄທ ພາກັນສານຝັນ ສ້າງເຮືອນຫຼັງດີ ສ້າງເຮືອນຫຼັງງາມໃຫ້ຢູ່ມີຄວາມປອດໄພສູງ ໄດ້ຮັບຄວາມໂອບເອື້ອອາລີຈາກສັງຄົມ. ສັງຄົມລາວໄທກໍຍັງບໍ່ປະບໍ່ຖິ້ມຄອບຄົວເຂົາເຈົ້ານີ້. ຖາມວ່າເສຍຄົນນັ້ນໄປ ໄດ້ສິ່ງນີ້ມາ ມັນກໍຖືວ່າເປັນເລື່ອງດີບໍ່? ຖືວ່າເປັນເລື່ອງດີສຸດໆ. ຢ່າງນ້ອຍໆນະ ຍັງມີບາງພື້ນທີ່ ມີບາງຄອບຄົວທີ່ເສຍຄົນເສົາຫຼັກຂອງຄອບຄົວໄປ ກໍຍັງບໍ່ມີຄົນມາສົນໃຈ ບໍ່ມີຄົນມາດູແລ ບໍ່ມີຄົນມາຊ່ວຍເຫຼືອແບບນີ້ ເພາະມັນບໍ່ເປັນຂ່າວ. ແຕ່ອັນນີ້ໂຊກດີທີ່ຍັງເປັນຂ່າວ. ຄັນຖ້າບໍ່ມີທີມງານກູ້ໄພໄທມາ ກໍຄືເລື່ອງຂ່າວກໍໜ້າຈະຈົບລົງ ມັນກໍຈະບໍ່ໂດ່ງບໍ່ດັງ. ເມື່ອບໍ່ໂດ່ງບໍ່ດັງ ຄົນກໍຈະບໍ່ເຂົ້າມາຊ່ວຍເຫຼືອ. ອັນນີ້ຍັງໂຊກດີທີ່ມັນເປັນຂ່າວ ເພາະກູ້ໄພໄທມາ ຈຶ່ງເຮັດໃຫ້ໄທນຳສະເໜີຂ່າວເນາະ ແລ້ວກະຜູ້ມີສື່ສັງຄົມລາວກະພາກັນນຳສະເໜີ. ຄັນກໍລະນີວ່າສື່ໄທບໍ່ສະເໜີ ກໍຊິມີແຕ່ພວກຢູທູບເບີ ຄຣີເອເຕີຝັ່ງລາວເຮັດ ມັນຈະບໍ່ໄປຮອດໂທລະພາບລາວ. ອີກຢ່າງ ຄັນໂທລະພາບລາວສະເໜີ ຍິ່ງແລ້ວບໍ່ມີໃຜຮູ້ ບໍ່ມີໃຜເບິ່ງ ເພາະວ່າຄົນບໍ່ນິຍົມເບິ່ງຢູ່ແລ້ວ. ເພາະວ່າການນຳສະເໜີຂ່າວຂອງໂທລະພາບບ້ານເຮົາຄ່ອນຂ້າງວ່າມັນບໍ່ເປັນຕາໜ້າສົນໃຈນະ. ປົກກະຕິສື່ທີວີຕ່າງປະເທດນີ້ ຍິ່ງມີຂ່າວ ຍິ່ງຮີບເຮັດນຳສະເໜີ ເພາະຈະໃຫ້ເຣດຕິງລາຍການຕົນເອງດີ ເພາະຈະໃຫ້ທີວີຂອງຕົນເອງມີຄົນມາເບິ່ງ. ຄັນມີຄົນມາເບິ່ງທີວີ ມາຊົມທີວີຂອງຕົວເອງຫຼາຍ ເມັດເງິນກໍຈະເຂົ້າມາຫາສານ. ທ່ານຜູ້ຊົມ ສຳລັບຄລິບນີ້ກໍຝາກໄວ້ສ່ຳນີ້ແຫຼະ. ເອົ້າ ພໍ້ກັນໃໝ່ໃນຄລິບໜ້າ ເວົ້າຫຼາຍກໍບໍ່ໄດ້. ສະບາຍດີ.